ບານຫວຽດນາມມອບລົດໄຟຟ້າທີ່ຜະລິດຢູ່ຫວຽດນາມ ຍີ່ຫໍ້ວິນຟາສ ປະເພດລົດ SUV ລຸ້ນ VF8 ຈຳນວນ 20 ຄັນ ແລະ ລົດຈັກມ້າຂາວຍີ່ຫໍ້ຮອນດ້າ CB500X ຈຳນວນ 30 ຄັນ ໃຫ້ກະຊວງປ້ອງກັນຄວາມສະຫງົບ ເພື່ອຮັບໃຊ້ໃນການປ້ອງກັນຄວາມສະຫງົບກອງປະຊຸມສຸດຍອດອາຊຽນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບໃນປີ 2024. ທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ກ່າວໃນພິທີມອບຮັບພາຫະນະດັ່ງກ່າວ ໃນວັນທີ 18 ມີນາມານີ້ ຢູ່ກະຊວງປ້ອງກັນຄວາມສະຫງົບວ່າ ການຊ່ວຍເຫຼືອຄັ້ງນີ້ເປັນການປະກອບສ່ວນອັນໃຫຍ່ຫຼວງ ທີ່ສະແດງໃຫ້ເຫັນເຖິງມູນເຊື້ອການພົວພັນຮ່ວມມືພິເສດຮອບດ້ານຂອງສອງພັກ, ສອງລັດຖະບານ, ກໍຄືປະຊາຊົນສອງຊາດລາວ-ຫວຽດນາມ, ໂດຍສະເພາະສອງກຳລັງປ້ອງກັນຄວາມສະຫງົບ ທີ່ມີມູນເຊື້ອຮັກແພງສາມັກຄີ, ຊ່ວຍເຫຼືອເຊິ່ງກັນແລະກັນ ດ້ວຍນ້ຳໃຈບໍລິສຸດຜຸດຜ່ອງມາແຕ່ດົນນານ. ພ້ອມນັ້ນຍັງໄດ້ຢັ້ງຢືນເຖິງການປະກອບສ່ວນສຳຄັນໃນການຊຸກຍູ້ສົ່ງເສີມສາຍພົວພັນການຮ່ວມມືລະຫວ່າງສອງຊາດ ໃນຂົງເຂດວຽກງານປ້ອງກັນຄວາມສະຫງົບ ຕາມແຜນຮ່ວມມືປະຈຳປີຂອງສອງກະຊວງ, ເຊິ່ງກະຊວງປ້ອງກັນຄວາມສະຫງົບລາວ ຈະນຳໃຊ້ພາຫະນະທີ່ໄດ້ຮັບການຊ່ວຍເຫຼືອ ເຂົ້າໃນການເຄື່ອນໄຫວວຽກງານວິຊາສະເພາະໃຫ້ເກີດປະໂຫຍດສູງສຸດ ແລະ ຈະປົກປັກຮັກສາໃຫ້ສາມາດນຳໃຊ້ໄດ້ຍາວນານ. ໃຫ້ກຽດເຂົ້າຮ່ວມພິທີມອບຮັບພາຫະນະດັ່ງກ່າວ ໂດຍທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງ ສປປ ລາວ ພ້ອມຄະນະ ແລະ ຄະນະຜູ້ແທນຫວຽດນາມ, ນຳໂດຍທ່ານ ພົນໂທ ເລືອງ ຕາມກວາງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ທ່ານ ຫງວຽນ ບາຮຸງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມຄະນະ.